ອີກບໍ່ດົນ ພີ່ນ້ອງສອງຊາດຄົງຈະໄດ້ໃຊ້ທາງດ່ວນວຽງຈັນ-ຮ່າໂນ້ຍ ເດີນທາງໄປມາຫາກັນໄດ້ຢ່າງສະດວກສະບາຍ. ມີຄວາມຄືບໜ້າໃນການກໍ່ສ້າງມາຝາກທ່ານຜູ້ຊົມນຳກັນ. ທັກທາຍສະບາຍດີ FC ແຟນຄລັບ ພີ່ນ້ອງຊາວລາວ ທັງພາຍໃນ ແລະ ກໍຕ່າງປະເທດ ແລະ ທັກທາຍສະບາຍດີອ້າຍນ້ອງຊາວຫວຽດນາມ. ໂຄງການນີ້ ລາວ ແລະ ຫວຽດນາມບໍ່ໄດ້ເວົ້າລ້າໆ, ລົງມືປະຕິບັດປັດຈຸບັນນີ້ ເລີ່ມຖາກຖາງ, ເລີ່ມດຸດ, ເລີ່ມກວດ ຕາມແລວເສັ້ນທາງທີ່ປັກໝາຍເອົາໄວ້, ເສັ້ນທາງດ່ວນລະຫວ່າງຮ່າໂນ້ຍ-ນະຄອນຫຼວງວຽງຈັນ ເປັນເສັ້ນທາງສາຍສຳຄັນທີ່ສຸດທີ່ຈະດຶງເຊື່ອມໂຍງລະຫວ່າງສອງນະຄອນຫຼວງມາເຂົ້າຫາກັນ, ເພາະລາວຫວຽດນາມເປັນປະເທດອ້າຍນ້ອງ ຊ່ວຍເຫຼືອເຊິ່ງກັນແລະກັນ ແລະ ມີເສດຖະກິດທີ່ປະຄັບປະຄອງກັນ. ຖ້າຫາກວ່າທາງດ່ວນເສັ້ນນີ້ສຳເລັດເສັດສິ້ນ, ນັ້ນໝາຍຄວາມວ່າພີ່ນ້ອງຊາວລາວ, ພີ່ນ້ອງຊາວຫວຽດນາມຈະເດີນທາງໄປຮ່າໂນ້ຍ, ຈະເດີນທາງມານະຄອນຫຼວງວຽງຈັນ ໃຊ້ເວລາສັ້ນກວ່າເກົ່າ. ທີ່ສຳຄັນ ການຂົນສົ່ງສິນຄ້າຈາກລາວເຂົ້າສູ່ຫວຽດນາມ ແລະ ອອກສູ່ທະເລ ມັນຈະງ່າຍດາຍ ແລະ ໃຊ້ເວລາໜ້ອຍກວ່າເກົ່າ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ຈາກໂທລະພາບຊ່ອງໜຶ່ງກໍແລ້ວກັນ. ທຸກຄົນໄປຟັງພ້ອມກັນເລີຍ. ໂຄງການຮັດແໜ້ນສາຍພົວພັນ ແລະ ຜັກດັນເສດຖະກິດຂອງສອງປະເທດ, ເນື່ອງຈາກວ່າໂຄງການນີ້ຈະໄດ້ເຊື່ອມຈອດເຊື່ອມໂຍງຈາກສູນກາງທາງອຳນາດເສດຖະກິດ ຄືເມືອງຫຼວງຂອງສອງປະເທດເຂົ້າຫາກັນ. ແນ່ນອນ, ຖ້າໂຄງການນີ້ກໍ່ສ້າງສຳເລັດ, ຈະກາຍເປັນໂຄງການທີ່ສ້າງເສດຖະກິດຢ່າງຫຼວງຫຼາຍ, ເປັນຕົ້ນແມ່ນ ການຄົມມະນາຄົມທີ່ສະດວກສະບາຍຂຶ້ນ, ຫຼຸດເວລາການເດີນທາງ ແລະ ເກີດມີທຸລະກິດປິ່ນອ້ອມໂຄງການຫຼາຍຂະແໜງ, ລວມໄປເຖິງການສົ່ງເສີມຂະແໜງການທ່ອງທ່ຽວ ທີ່ເປັນຂະແໜງການໜຶ່ງທີ່ສຳຄັນໃນການຊ່ວຍຂັບເຄື່ອນເສດຖະກິດຂອງລາວໃຫ້ຂະຫຍາຍຕົວ. ໃນນີ້, ປະເທດລາວກໍຍັງເປັນອີກຈຸດໝາຍປາຍທາງທີ່ສຳຄັນຂອງນັກທ່ອງທ່ຽວຊາວຫວຽດນາມ ທີ່ເດີນທາງມາທ່ອງທ່ຽວເປັນອັນດັບທີ 2 ຮອງພຽງນັກທ່ອງທ່ຽວຈາກໄທ, ໂດຍອີງຕາມສະຖິຕິຕົວເລກ 10 ເດືອນຂອງປີ 2025 ຜ່ານມາ, ມີນັກທ່ອງທ່ຽວຈາກຫວຽດນາມເດີນທາງມາທ່ຽວລາວເກືອບ 1 ລ້ານຄົນ. ສະນັ້ນຈຶ່ງເຮັດໃຫ້ໂຄງການທາງດ່ວນວຽງຈັນຫາຮ່າໂນ້ຍ ກາຍເປັນໂຄງການຍຸດທະສາດທີ່ສຳຄັນ ທີ່ຈະເລັ່ງກໍ່ສ້າງໃຫ້ສຳເລັດ, ໂດຍສະເພາະຊ່ວງທີ 2 ໄລຍະແຕ່ເມືອງປາກຊັນຫາເມືອງໄຊຈຳພອນ ແຂວງບໍລິຄຳໄຊ ຫາຊາຍແດນລາວຫວຽດນາມ ມີຄວາມຍາວ 203.8 ກິໂລແມັດ ທີ່ເລີ່ມລົງມືກໍ່ສ້າງຕັ້ງແຕ່ເດືອນຕຸລາ 2025 ເປັນຕົ້ນມາ, ໂດຍສາມບໍລິສັດຄື ກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດ, ບໍລິສັດ CK ການຄ້າຂາເຂົ້າຂາອອກຈຳກັດ ແລະ ບໍລິສັດ 3S ພັດທະນາຈຳກັດ. ປັດຈຸບັນແມ່ນພວມເລັ່ງລົງມືກໍ່ສ້າງ, ເຮັດໃຫ້ໂຄງການມີຄວາມຄືບໜ້າຢ່າງຕໍ່ເນື່ອງ. ຫຼັງຈາກເຊັນສັນຍາໃນຕົ້ນເດືອນ 10 ມາແລ້ວເນາະ, ທາງບໍລິສັດພວກເຮົາໄດ້ແບ່ງກົນຈັກເຂົ້າມາຢູ່ໃນໜ້າທາງເນາະ ທີ່ມີຄວາມຍາວຢູ່ໃນ 204 ກິໂລນີ້ ແຕ່ບໍລິຄຳໄຊຫາຊາຍແດນຫວຽດນາມ ລວມທັງໝົດມີເຈັດຈຸດ, ແຕ່ຕອນນີ້ມີຢູ່ຫ້າຈຸດ. ຈຸດທີ 1 ແມ່ນຢູ່ຈຸດກິໂລແມັດ 0, ຈຸດທີ 2 ແມ່ນຢູ່ຫຼັກ 28, ຈຸດທີ 3 ແມ່ນຢູ່ກິໂລແມັດທີ 90 ຫາ 100, ຈຸດທີ 4 ລະແມ່ນຢູ່ 160, ຈຸດທີ 5 ລະແມ່ນຢູ່ 170. ຍັງອີກສອງຈຸດແມ່ນຢູ່ໄຊຈຳພອນ ຈຶ່ງເຂົ້າຕື່ມ. ຢູ່ນີ້ເປັນຈຸດທີ 3. ໃນຄວາມຄືບໜ້າຂອງເນື້ອຈຸດນີ້ນີ້ ກໍຖືວ່າພວກເຮົາໄດ້ຕັດດິນບ່ອນສູງ ແລະ ຖົມບ່ອນຕ່ຳເນາະ, ມີທັງໝົດທີ່ພວກເຮົາເຮັດໄດ້ນີ້ກໍປະມານ 4 ກິໂລ. ໃນຄວາມຫຍຸ້ງຍາກໃນການບຸກທະລຸທາງນີ້ກໍມີຫຼາຍພໍສົມຄວນເນາະ, ຢູ່ທາງຫຼັງໄປນີ້ມັນຢູ່ກິໂລແມັດ 97 96 ນີ້ກໍເປັນໜ້າຜາສູງຊັນ ແລ້ວກໍເປັນບ່ອນເຫວຊັນສູງ. ຖ້າມາເບິ່ງໃນການເຮັດໃນປັດຈຸບັນນີ້ ຖືວ່າພວກເຮົາກໍສາມາດເຮັດທັນກັບສັນຍາ. ເຈົ້າ ແມ່ນ ເຮົາໄດ້ຕັດບ່ອນດິນສູງນີ້ໄປຖົມບ່ອນດິນຕ່ຳເນາະ ໃຫ້ມັນເປັນຮູບທາງ ໃຫ້ຢູ່ໃນຊັ້ນທີ່ວ່າເປັນຮູບທາງ ເພາະວ່າທາງນີ້ພວກເຮົາຈະຕັດບ່ຽງໂດຍບໍ່ມີອຸໂມງ. ເພື່ອເຮັດໃຫ້ໂຄງການໄດ້ດຳເນີນການກໍ່ສ້າງໄປຕາມແຜນທີ່ກຳນົດໄວ້, ຫຼ້າສຸດຄະນະຮັບຜິດຊອບໂຄງການນຳໂດຍ ປະລິນຍາເອກ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3S ພັດທະນາຈຳກັດ ພ້ອມດ້ວຍຄະນະ ກໍໄດ້ລົງຕິດຕາມການກໍ່ສ້າງ ແລະ ລົງພົບປະການນຳຂອງເມືອງວຽງທອງ, ເມືອງໄຊຈຳພອນ ເພື່ອປຶກສາຫາລືເຖິງຜົນກະທົບຕ່າງໆ ທີ່ແລວເສັ້ນທາງໂຄງການທາງດ່ວນຜ່ານ ເປັນຕົ້ນແມ່ນ ຜົນກະທົບຕໍ່ປະຊາຊົນ, ຜົນກະທົບຕໍ່ສິ່ງແວດລ້ອມ ແລະ ອື່ນໆ. ອື່ນ ເພື່ອພ້ອມກັນຫາວິທີການ ແລະ ຊ່ອງທາງໃນການແກ້ໄຂ, ເຮັດໃຫ້ໂຄງການດຳເນີນໄປຢ່າງຕໍ່ເນື່ອງ ແລະ ສຳເລັດຕາມກຳນົດຄືປີ 2030. ເຊິ່ງພາຍຫຼັງໄດ້ລົງພົບປະປຶກສາຫາລືກັບອົງການປົກຄອງແຕ່ລະເມືອງ, ແມ່ນເຫັນວ່າແຕ່ລະເມືອງໃຫ້ຄວາມສຳຄັນຕໍ່ກັບໂຄງການດັ່ງກ່າວ ແລະ ພ້ອມໃຫ້ການສະໜັບສະໜູນ ເນື່ອງຈາກວ່າໂຄງການນີ້ແມ່ນເປັນໂຄງການຄວາມຫວັງທີ່ຈະເຮັດໃຫ້ເສດຖະກິດຂອງເມືອງມີການພັດທະນາດີຂຶ້ນ, ໂດຍສະເພາະເມືອງໄຊຈຳພອນທີ່ຍັງເປັນເມືອງທຸກຍາກຂອງແຂວງບໍລິຄຳໄຊ ທີ່ຢູ່ຫ່າງໄກ ແລະ ຕິດກັບຊາຍແດນຫວຽດນາມ, ພື້ນຖານໂຄງລ່າງຍັງບໍ່ໄດ້ຮັບການພັດທະນາ, ການຄົມມະນາຄົມຍັງພົບຄວາມຫຍຸ້ງຍາກ, ໂດຍສະເພາະໃນການເດີນທາງໄປຍັງເມືອງອື່ນໆ. ກໍເປັນວຽກໜຶ່ງທີ່ວ່າເມືອງຂອງພວກເຮົາຈະເປັນເມືອງທີ່ມີການພັດທະນາ ຍ້ອນວ່າມີທາງດ່ວນເພື່ອເຊື່ອມເຂົ້າມາເນາະ. ປາກົດກະວ່າເລື່ອງການສິນຄ້າຕ່າງໆ ການຊື້ການຂາຍ ກໍຊິແມ່ນຈະດີຂຶ້ນ, ການດຳລົງຊີວິດປະຊາຊົນກໍຊິດີຂຶ້ນ ເພາະວ່າມີເສັ້ນທາງດ່ວນຜ່ານເມືອງໄຊຈຳພອນຂອງພວກເຮົາ. ໃນນັ້ນ ການນຳຂອງເມືອງໄຊຈຳພອນຂອງພວກເຮົາກໍແມ່ນຊິສະໜັບສະໜູນເຕັມທີ່ເນາະ, ສະໜັບສະໜູນກ່ຽວກັບອຳນວຍຄວາມສະດວກ, ການກໍ່ສ້າງ ຫຼືວ່າການແກ້ໄຂປາກົດການຫຍໍ້ທໍ້ຕ່າງໆ, ຜົນກະທົບສິ່ງແວດລ້ອມ, ຜົນກະທົບຕໍ່ຜົນລະປູກຂອງປະຊາຊົນ ກໍຊິເປັນເຈົ້າການ ເພື່ອສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນເຂົ້າໃຈເຖິງການນະໂຍບາຍຂອງພັກຂອງລັດ ຕໍ່ການພັດທະນາພື້ນຖານໂຄງລ່າງ, ຕໍ່ການພັດທະນາພື້ນຖານເສດຖະກິດສັງຄົມຂອງຊາດ ກໍຄືຂອງແຂວງຂອງເມືອງຂອງພວກເຮົາ. ໃນຕໍ່ໜ້ານີ້ກໍໃຫ້ມີເປັນເມືອງພົ້ນທຸກ ກໍເປັນເມືອງພັດທະນານະ ເປັນເມືອງພັດທະນາ. ສະນັ້ນໂຕນີ້ກະຮຽກຮ້ອງມາຍັງທຸກພາກສ່ວນນັ້ນແຫຼະ ເປັນເຈົ້າການນຳກັນ. ໃນຂະນະດຽວກັນ, ທາງດ່ວນຈາກວັງວຽງໄປຫາບໍ່ເຕັນ ກະກຳລັງເລີ່ມລົງມືກໍ່ສ້າງກັນແລ້ວ, ຫຼວງພະບາງຫາອຸດົມໄຊ, ອຸດົມໄຊຫາບໍ່ເຕັນ ແລ້ວກະວັງວຽງຫາຫຼວງພະບາງ ກຳລັງລົງມືກໍ່ສ້າງກັນອຶກກະທຶກຄຶກໂຄມ. ມາເບິ່ງວ່າທາງດ່ວນເສັ້ນນີ້ກັບທາງດ່ວນສາຍຮາໂນ້ຍວຽງຈັນ ທາງດ່ວນເສັ້ນໃດຈະສຳເລັດເສັດສິ້ນ? ຄັນຖ້າກໍລະນີວ່າສອງເສັ້ນທາງດ່ວນສ້າງສຳເລັດເສັດສິ້ນ, ມັນຈະເປັນໂສມໜ້າໃໝ່ ພິກຄັ້ງປະຫວັດສາດ, ການເດີນທາງຈະສະດວກສະບາຍ. ຖ້າສະດວກສະບາຍ, ຄົນກະມາຫຼາຍ, ສິນຄ້າກະແລ່ນໄປຫາກັນຫຼາຍ, ເມັດເງິນມະຫາສານມັນຈະເຂົ້າມາ. ໃນເມື່ອຖະໜົນຫົນທາງສະດວກສະບາຍ, ການຂົນສົ່ງມັນກະຈະກະຈາຍສິນຄ້າໄປໄດ້ວ່ອງໄວ. ຈາກປົກກະຕິເຮົາກະຈາຍສິນຄ້າໄປ ອາທິດໜຶ່ງເຮົາໄດ້ຖ້ຽວໜຶ່ງໄປຫາຮາໂນ້ຍ, ເຮົາກະອາທິດໜຶ່ງຈະໄດ້ສີ່ຫ້າຖ້ຽວ ຫຼືວ່າມື້ລະຖ້ຽວແບບຊີ້ ແລະ ສິນຄ້າທີ່ເຮົາມີມັນກະສົ່ງໄປໄວ, ເຮົາກະໄດ້ເງິນເຂົ້າມາໄວ. ອັນນີ້ຈຸດທີ່ພວກເຮົາຈະໄດ້. ທີ່ສຳຄັນຄືເປັນການຮັດແໜ້ນຄວາມສາມັກຄີສອງອ້າຍນ້ອງລາວຫວຽດນາມ. ແລ້ວຍັງບໍ່ພໍ, ນອກຈາກທາງດ່ວນສາຍນີ້ ຍັງມີລົດໄຟເນາະ ຈາກ ຄັນບໍ່ແມ່ນ ໜ້າຈະເປັນລາວບາວຫາທ່າແຂກ ຫຼືບໍ່ກະສະຫວັນນະເຂດຫາລາວບາວນີ້ແຫຼະ ເປັນເສັ້ນທາງລົດໄຟສາຍແລກລະຫວ່າງລາວຫວຽດນາມ. ໂຕນີ້ບໍ່ແມ່ນເວົ້າລ້າໃດ໋, ຈະລົງມືກໍ່ສ້າງໃນຕົ້ນປີນີ້ເຊັ່ນດຽວກັນ. ແລ້ວຍັງບໍ່ພໍເນາະ ທາງລົດໄຟວຽງຈັນ ຈຳປາສັກ ຄັນວ່າສີ່ຫ້າໂຄງການນີ້ສຳເລັດ ບໍ່ເກີນອີກ 10 ປີ ລາວເຮົາບໍ່ມີອີ່ຫຍັງມາຢຸດຢັ້ງໄດ້ແນ່ນອນ. ຄວາມຈະເລີນມັນຈະຕາມຫຼັງມາຕິດໆ. ບາງປະເທດອາດຈະສຸມໃສ່ການເຮັດຖະໜົນຫົນທາງທຳມະດາ, ແຕ່ບາງປະເທດຈະສຸມໃສ່ລະບົບລາງ. ລາວເຮົາກໍເລືອກເອົາລະບົບລາງມາກ່ອນຖະໜົນທຳມະດາເນາະ. ມາເບິ່ງວ່າໂຕໃດມັນຈະພັດທະນາໄວກວ່າກັນ. ສຳລັບຄລິບນີ້ຝາກຝັງເອົາໄວ້ສ່ຳນີ້ກໍແລ້ວກັນທຸກຄົນ. ຝາກກົດໄລ ກົດແຊ, ມີເລື່ອງລາວດີໆແບບນີ້ຕ້ອງນຳສະເໜີໃຫ້ພໍ່ແມ່ປະຊາຊົນຕຽມຮັບມືຄວາມຈະເລີນທີ່ມັນຈະເຂົ້າມາ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.